ນັບຕັ້ງແຕ່ການອົບພະຍົບຂອງຊາວຜູ້ໄທໃນອະດີດ ຈາກບໍລິເວນລຸ່ມນ້ຳໃນເຂດ 12 ຈຸໄທ ບໍລິເວນລຸ່ມແມ່ນ້ຳດຳທີ່ເມືອງແຖນ ປັດຈຸບັນຄືເມືອງດຽນບຽນຟູ ປະເທດຫວຽດນາມ. ຊາວຜູ້ໄທດຳໄດ້ປະເຊີນອຳນາດຂອງຊາວຜູ້ໄທຂາວ. ຊາວຜູ້ໄທດຳຈຶ່ງໄດ້ອົບພະຍົບໄປຢູ່ທີ່ຫົວພັນ ໂດຍສະເພາະແຂວງຊຽງຂວາງ ໄດ້ເປັນແຫຼ່ງທີ່ຢູ່ອາໄສຂອງຊາວຜູ້ໄທມາຍາວນານນັບ 200 ເຖິງ 300 ປີເລີຍທີດຽວ. ແລ້ວຕໍ່ມາ ພື້ນທີ່ທີ່ຊາວຜູ້ໄທອາໄສຢູ່ ໄດ້ເກີດຄວາມແຫ້ງແລ້ງ ບໍ່ເໝາະສົມຕໍ່ການປູກພືດພັນທັນຢາຫານ. ທ້າວກາ ຊຶ່ງຕອນນັ້ນເປັນຫົວໜ້າຂອງຊາວຜູ້ໄທ ໄດ້ເກ້ຍກ່ອມຊາວຜູ້ໄທນັບໝື່ນຄົນ ໃຫ້ອອກເດີນທາງຈາກເມືອງນານ້ອຍອ້ອຍໜູທີ່ເຄີຍຢູ່ມາແຕ່ເກົ່າກ່ອນ ໃຫ້ມາເພິ່ງພະບໍລົມໂພທິສົມພານຂອງພະເຈົ້າອະນຸວົງ ຫຼື ເຈົ້າອະນຸລຸດແຫ່ງນະຄອນວຽງຈັນ. ໂດຍພະອົງໄດ້ມີຮັບສັ່ງໃຫ້ຊາວຜູ້ໄທທັງເບິດໄປຕັ້ງພູມລຳເນົາຢູ່ທີ່ເມືອງວັງ ປັດຈຸບັນຄືເມືອງວີລະບູລີ ແຂວງສະຫວັນນະເຂດ ອັນເປັນພື້ນທີ່ທີ່ເປັນປ່າດົງ ແລະ ມີພູເຂົາຕາມທີ່ຊາວຜູ້ໄທຖະໜັດໃນການປູກເຂົ້າ, ເຮັດໄຮ່, ສວນຄົວ ແລະ ຜົນລະໄມ້. ແລະ ຕໍ່ມາຊາວຜູ້ໄທໄດ້ໂຍກຍ້າຍຖິ່ນຖານຫາພື້ນທີ່ສ້າງບ້ານແປງເມືອງ, ເຮັດຢູ່ເຮັດກິນ ຕາມພາສາອຸປະນິໄສຂອງຊາວຜູ້ໄທທີ່ມັກຄວາມສະຫງົບລຽບງ່າຍ. ເສັ້ນທາງການເດີນທາງຕໍ່ໄປ, ຜູ້ໄທດຳແອັດເວັນເຈີກັບທີມງານວິຖີລາວ ຈະພາເພື່ອນໆໄປນະມັດສະການພະເຈົ້າອົງແສນ ທີ່ຕັ້ງຢູ່ທີ່ເມືອງບົກ ເມືອງວັງ ຂອງຊາວຜູ້ໄທແຕ່ເກົ່າກ່ອນ. ປັດຈຸບັນຕັ້ງຢູ່ທີ່ບ້ານທ່ານາງລາວ ເມືອງວີລະບູລີ ແຂວງສະຫວັນນະເຂດ. ກ່ອນທີ່ໂລກລະບາດພະຍາດຮ້າຍຊິເຂົ້າມາ, ຜົມເອງກໍເຄີຍເດີນທາງໄປນະມັດສະການພະເຈົ້າອົງແສນຄືກັນເດີ້. ໂດຍຕອນນັ້ນຜົມໄດ້ນາງອິນເປັນໄກນຳພາ, ກໍຍັງຄຶດຮອດຊ່ວງເວລາຕອນນັ້ນຢູ່ເດີ້. ເອົາລະຄັບ, ແຕ່ມື້ນີ້ເດີນທາງໄປບໍ່ໄດ້ກະບໍ່ເປັນຫຍັງນະຄັບ, ຜົມກະຍັງມີນ້ອງທີມງານວິຖີລາວ ຊິພາເພື່ອນໆເດີນທາງໄປນະມັດສະການພະເຈົ້າອົງແສນພ້ອມໆກັນນະຄັບ, ພ້ອມກັບການເລົ່າປະຫວັດຂອງພະເຈົ້າອົງແສນຈາກຜູ້ເຖົ້າຜູ້ແກ່ທີ່ຢູ່ແຖວນັ້ນ ໃຫ້ພວກເຮົາໄດ້ຮູ້ກັນນະຄັບ. ຕິດຕາມບ່າວວິຖີລາວໄປພ້ອມກັນເດີ້. ສະບາຍດີບໍ່? ຮະ? ແມ່ເຖົ້າກໍຈະໄດ້ໄດ້ບໍ່? ມາແຕ່ເລີຍ? ມາແຕ່ເມືອງຫີນບູນພຸ້ນແຫຼະ. ໂອ້ ໄປມາຂາຍເທົ່ານັ້ນລະ. ໂດຍ ແມ່ນແຫຼະ. ດຽວຂໍຝາກໃນກະເປົານີ້. ຂາຍແນວໃດນີ້ດອກໄມ້? ອັນນີ້ເກົ້າກ້ານ 10 ພັນ ເຖົ້າ. ໂອ້ ໂຕກ້ານ 5 ພັນ ອັນນັ້ນສາມໄມ້ຫ້າ. ເຈົ້າກໍເອົາດອກໄມ້ ເອົາຂັນເບງນີ້ ເອົາໄມ້ຫັ້ນ ນຳລາວຫັ້ນ. ອັນນີ້ຍິນໝູ່ເວົ້າ ອັນນີ້ກໍຫາກໍໄດ້ມານີ້ ແທ້ກໍບໍ່ໄດ້ມາຊ້ຳ. ມັນມີອັນວັດພະອົງແສນ. ອັນຢາກ ລູກຢາກຖາມ ຢາກຮູ້ປະຫວັດຄວາມເປັນມານະ ອີ່ແມ່ພໍຮູ້ຢູ່ບໍ່? ປະຫວັດນີ້ ບໍ່ຮູ້ ອັນນັ້ນນະ ຖາມເພິ່ນນະ ຖາມ ພະອາຈານ ເພິ່ນນະຮູ້ບໍ່? ເພິ່ນເວົ້າສູ່ຟັງ ເວົ້າເບິດ ນັ້ນນະ ຈັ່ງໃດມານັ້ນນຳເດີ ມາເອົານຳເດີ ໂດຍ ໂດຍ ສະບາຍດີພໍ່ເຖົ້າ ສະບາຍດີ ສະບາຍດີ ຢາກຮູ້ປະຫວັດຄວາມເປັນມາຂອງ ເວົ້າກໍເວົ້າແບບຫຍໍ້ໆ ແບບເກົ່າແກ່ບູຮານເພິ່ນກ່າວມາ ໂດຍ ໂດຍ ແລ້ວປະຫວັດຄວາມເປັນມາຂອງພະເຈົ້າອົງແສນນີ້ ຕັ້ງແຕ່ທຳອິດ ແຕ່ປູ່ສັງກະສາ ຍ່າກໍສັງກະສີພຸ້ນແຫຼະ ໂດຍ ເພິ່ນລະ ໝ່ອງຫັ້ນມັນຮົກໝົດນຳ ມື້ນີ້ນັ້ນ ບໍ່ມີບ້ານຄູ່ບ້ານຄົນ ບ້ານຢູ່ປຸ້ນ ໜ້າທົ່ງຕູມພຸ້ນ ໂດຍ ແຖວນັ້ນ ມື້ນີ້ບ້ານທໍ່ບ້ານທາດນີ້ກໍຍັງບໍ່ມີບ້ານດອກ ບໍ່ທັນມີເນາະ ແຖວນີ້ເນາະ ແລ້ວກໍເຂົາ ອາຈຸຜູ້ຍິງຜູ້ຫຍານະ ເຂົາໄປຫາໜໍ່ໄມ້ກະແສນ ໂດຍ ມາຫາໜໍ່ໄມ້ກະແສນ ແລ້ວເຫັນເພິ່ນຢູ່ປ່າກະແສນ ເພິ່ນຢູ່ລຸ່ມພຸ້ນເດ້ ແຕ່ເກົ່າຢູ່ປ່າກະແສນພຸ້ນນະ ໂອ້ ຍັງໄດ້ໃຊ້ຊື່ວ່າພະເຈົ້າອົງແສນ ບັດນີ້ລະເພິ່ນຍັງເອົາເມືອ ເຂົ້າເມືອຢູ່ບ້ານຢູ່ວັດຢູ່ວາ ເອົາລໍ້ເອົາກຽນມາແກ່ໃສ່ ເພິ່ນກໍບໍ່ໄປ ບໍ່ໄປເນາະ ບໍ່ເຂົ້າໄປຢູ່ບ້ານຢູ່ເມືອງ ຢູ່ ເວລາເອົາໄປບໍ່ໄດ້ແນວໃດກໍບໍ່ໄປນະ ໂດຍ ເອົາລໍ້ເອົາກຽນແກ່ໄປກໍບໍ່ໄປ ຫຍາບເຖິງ ຫຍາບເຖິງບ່ອນເກົ່ານະ ໂດຍ ຢູ່ມາຈາກກາງ ເພິ່ນເລີຍປະໄປໄວ້ບ່ອນເກົ່າຫັ້ນແຫຼະ ປະໄວ້ໝ່ອງອັນນັ້ນ ບັດສອງສາມມື້ມາຫາບໍ່ເຫັນ ຢູ່ບ່ອນປາກກະແສນ ຢູ່ບ່ອນເຂົາເຫັນນະ ໂດຍ ວັນນີ້ເລີຍມີ ດົນໄປ 2-3 ເດືອນ 5-6 ເດືອນໄປແລ້ວ ມັນເຂົ້າມາຫາເຕົ້າຫາແລ່ນແລ້ວ ຍາມໄປຫາຫົກເນາະ ໂດຍ ເຕົ້າແລ່ນເພິ່ນຫາຕາມຕີນພູຕີນມາ ກໍໄດ້ເຫັນເພິ່ນຢູ່ທົ່ງ ເພິ່ນບໍ່ມີຫົກກັນໄດແນວນີ້ນະ ໂອ້ ແຕ່ກ່ອນລະບໍ່ມີຫຍັງເລີຍເນາະ ປັບພຸ້ນປັບພີ້ ປັບພຸ້ນປັບ ຍ່າງຂຶ້ນກໍເຫັນນ້ຳໜໍ່ນີ້ ຂຶ້ນໄປຮອດພະເຈົ້າ ໂດຍ ຍັງເຫັນເພິ່ນຢູ່ ພະເຈົ້າຢູ່ຖ້ຳພຸ້ນ ເຫັນພະເຈົ້າຢູ່ຖ້ຳ ໂອ້ ແນວນັ້ນ ແຕ່ເພິ່ນກ່າວມາ ໂດຍ ຫາກວ່າຍັງບໍ່ທັນໄດ້ມີປະຫວັດ ຍັງບໍ່ທັນໄດ້ປະຕິຮູບສັງຂອນຄັກແນ່ ເລື່ອງປະຫວັດ ໂດຍ ອະລີລໍນະ ໂດຍ ໂດຍ ເພິ່ນບໍ່ທັນໄດ້ພິມເປັນເອກະສານອອກ ໂດຍ ເພິ່ນ ອັນນີ້ ເພິ່ນບໍ່ຄືທ່ານນາງລາວ ອັນນີ້ແມ່ນວ່າເວົ້າເລື່ອງການເຊື່ອຖື ຫຼືວ່າເລົ່າຕໍ່ໆກັນມາ ເລົ່າຕໍ່ໆກັນມາແຕ່ບູຮານນະການ ໂດຍ ແລ້ວມີສ່ຳນັ້ນເນາະ ຍັງບໍ່ທັນໄດ້ພິມອອກມາຈັກເທື່ອ ແມ່ນແຫຼະ ຈັ່ງໃຊ້ຊື່ວ່າພະເຈົ້າອົງແສນ ໂດຍ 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 ເຂົາເຫັນຢູ່ ພວກໄປຫາເຕົ້າຫາແລ່ນເຂົາເຫັນຢູ່ພີ້ ໂດຍ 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 ເອົາ ຂອບໃຈຫຼາຍໆພໍ່ເຖົ້າ ໂດຍ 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 ຂອບໃຈຫຼາຍໆ ໄປຊື້ດອກໄມ້ຊ່ອຍແມ່ເຖົ້າມັນກໍ ຊ່ອຍແມ່ເຖົ້າເດີ ໂອ້ຍ ແຫ່ມານໃຫ້ແມ່ເຖົ້າເດີລູກເອີຍ ເອົາທູບຊະເນາະແມ່ເຖົ້າ ເອົາແຕ່ ໄປຫຼາຍບ່ອນກໍມັນນີ້ ໂອ້ ກໍມັນເຊື່ອ ຄັນໄປແບ່ງພ້ອມ ທູບພ້ອມ ຊ່ອຍນັ້ນ ອັນເທົ່າໃດນີ້ຫາ 2000 2000 ເນາະ ເອົາສາມໄດ້ ມັນຈຶ່ງຈຸບໄດ້ ຮະ ສາມບ່ອນໄວ້ໄດ້ ຢູ່ເທິງນະບໍ່ ມີສາມພຸ້ນບໍ່ ເອົາສາມໂລດ ເອົາສາມກໍສາມ ນັ້ນໆ ຈະແມ່ນລຸລາເຄາະ ມັນມີທຳບາດ ສາມອັນກໍ 5000 5000 ບໍ່ ມັນມີບາດເກົ້າໜ່ວຍ ທຳບາດ ຈັກໜ່ອຍເດີ ຂາລຸງມາຈະເອົາເງິນໃຫ້ກໍໄດ້ຕິ ໂອ້ຍ ໂດຍ ໂດຍ ມັນອັນນັ້ນ ເພື່ອເຮົາກໍຊິຂຶ້ນຖ່າຍທຳເລີຍ ນີ້ງາມມາກ ເອົາໂຕ 5000 ກໍໄດ້ແມ່ ໂຕກາງກໍງາມ ໂດຍ ໂຕນີ້ເຮົາໄດ້ຈູດບໍ່ຂຶ້ນໄປນີ້ ຈູດກໍໄດ້ ບໍ່ຈູດກໍໄດ້ ໂອ້ ບໍ່ຈູດກໍໄດ້ເນາະ ດຽວເຮົາຈະພາທ່ານຜູ້ຊົມຂຶ້ນໄປທາງດ້ານເທິງຂອງພະເຈົ້າອົງແສນ. ອັນນີ້ແມ່ນບັນຍາກາດ ແຕ່ກ່ອນນີ້ຍັງບໍ່ທັນມີຂົວນີ້ເນາະ ແຕ່ເຂົາເຈົ້າກະຫາກະມາສ້າງຢູ່ໃນຍຸກປັດຈຸບັນ. ຢູ່ເທິງນະບໍ? ບາດແຕ່ສະໄໝກ່ອນພຸ້ນບໍ່ພໍ່? ໂອ້ ຍາພໍ່ເພິ່ນວ່າຢູ່ທາງດ້ານເທິງມີບາດເກົ້າໜ່ວຍ ເປັນບາດແຕ່ສະໄໝກ່ອນ. ໂດຍ ແຊບໆ ບ່ອນໄວ້ພະເຈົ້າອົງແສນຢູ່ນອກນີ້ບໍ່? ໂອ້ ແມ່ນບໍ່ ອັນພະເຈົ້າອົງແສນລະບັດນີ້? ນີ້ແຫຼະເນາະ. ໂດຍ ໂດຍ. ດຽວຊິໄຫວ້ເພິ່ນກ່ອນ. ຕອນນີ້ທີມງານຂອງເຮົາເດີນທາງຂຶ້ນມາເຖິງທາງດ້ານເທິງຂອງໜ້າຜາແລ້ວເນາະ ແລ້ວກໍພົບສິ່ງທີ່ທ່ານຜູ້ຊົມໄດ້ເຫັນນີ້ກໍຄືພະເຈົ້າອົງແສນ. ດຽວທີມງານຂອງເຮົາຈະເຂົ້າໄປໄຫວ້ຂໍພອນພະເຈົ້າອົງແສນກ່ອນທ່ານຜູ້ຊົມ. ຝົນຕົກເນາະ. ນີ້ກໍຖືວ່າຊິໄປພຸ້ນລະ ຮອດເຊໂປນພຸ້ນລະ. ໂອ້ ຕົກໄປເລື້ອຍໄປຮະ. ນີ້ກໍຄືພະເຈົ້າອົງແສນເນາະທ່ານຜູ້ຊົມ. ເພິ່ນວ່າເປັນພະທອງ. ດຽວຫຼັງຈາກທີ່ພວກເຮົາທີມງານໄຫວ້ພະເຈົ້າອົງແສນແລ້ວ ພວກເຮົາຈະພາໄປທາງດ້ານ ອີກດ້ານໜຶ່ງຂອງໜ້າຜາ. ທາງດ້ານນັ້ນມີຫຍັງເກາະ? ຖ້ຳບາດດູເອີຍ. ຖ້ຳຫຍັງເກາະ? ຖ້ຳບາດຢູ່ຫັ້ນນະ. ຖ້ຳບາດ. ຖ້ຳບາດຢູ່ໃນຫັ້ນນະ. ໂອ້ ແລະຢູ່ເທິງຕົວນັ້ນແຫຼະ ບ່ອນໂນ້ນນັ້ນແຫຼະ ພະລືສີ. ໂອ້ ມີພະລືສີ. ມີພະລືສີຢູ່ຫັ້ນນະ. ເອົາ ຂອບໃຈຫຼາຍພໍ່ເຖົ້າ. ດຽວເຮົາຈະພາທ່ານຜູ້ຊົມລົງໄປ. ມີຖ້ຳອີກເນາະ. ເລິກປານໃດແລ້ວນີ້. ໂອເຄທ່ານຜູ້ຊົມ ດຽວທີມງານຂອງເຮົາຈະພາທ່ານຜູ້ຊົມເຂົ້າໄປເບິ່ງບາດເກົ່າແກ່. ເພິ່ນວ່າຢູ່ໃນນີ້ມີບາດເກົ່າແກ່ເກົ້າໜ່ວຍ. ອໍ ເຫັນແລ້ວທ່ານຜູ້ຊົມ. ມັນເປັນບາດແຕ່ສະໄໝກ່ອນ ສອງ ສີ່ ຫົກ ແປດ ເກົ້າ ມີທັງໝົດເກົ້າໜ່ວຍທ່ານຜູ້ຊົມ. ອັນນີ້ເຂົາເຈົ້າຈະເອົາດອກໄມ້ຂຶ້ນມາບູຊົມບູຊາຂໍພອນ ອີງຕາມຄວາມເຊື່ອ. ໄປເບິ່ງບາດແຕ່ລະໜ່ວຍທ່ານຜູ້ຊົມ. ງາມຫຼາຍທ່ານຜູ້ຊົມ. ຫຼັງຈາກເຮົາອອກມາຈາກໃນຖ້ຳ ພາຍໃນຖ້ຳ ມີບາດເກົ້າໜ່ວຍແລ້ວ ເຮົາກໍຈະມາທາງດ້ານນີ້ ກໍບໍ່ໄກກັນປານໃດເນາະ. ກໍຈະມີຮູບປັ້ນ ເຊິ່ງວ່າເປັນຫີນເນາະ ຫຼືເພິ່ນເອີ້ນວ່າຮູບປັ້ນພະລືສີ ເຊິ່ງວ່າເພິ່ນໄດ້ທາສີຕົກແຕ່ງຄືນໃໝ່ ໃຫ້ມັນໜ້າສົນໃຈຂຶ້ນກວ່າເກົ່າເນາະທ່ານຜູ້ຊົມ. ອັນນີ້ກໍບັນຍາກາດພາຍນອກ ກໍຈະມີທູບທຽນ ຜູ້ຄົນນີ້ກໍຈະຫຼັ່ງໄຫຼເຂົ້າມາບໍ່ຂາດ ເພິ່ນວ່າ ຢ່າງບໍ່ຂາດສາຍ ຫຼັ່ງໄຫຼເຂົ້າມາຂໍພອນສັກກາລະບູຊາສິ່ງສັກສິດທີ່ວ່າຢູ່ໃນ. ເຮົາຈະພາທ່ານຜູ້ຊົມກັບລົງໄປທາງດ້ານລຸ່ມ. ດຽວເຮົາຈະໄປແວ່ຖ່າຍຮູບຢູ່ທີ່ບ່ອນພະເຈົ້າອົງແສນເພິ່ນພຳນັກຢູ່ ແລ້ວເຮົາກໍຊິໄດ້ລົງທາງດ້ານລຸ່ມເລີຍ. ເຂົາເຈົ້າຈະສ້າງພະຍານາກທີ່ວ່າມີຄວາມຍາວຫຼາຍທ່ານຜູ້ຊົມ. ຂໍຂອບໃຈທີມງານວິຖີລາວທີ່ໄດ້ອອນລາຍຄລິບວິດີໂອຄລິບນີ້ໃຫ້ພວກເຮົາໄດ້ຮັບຊົມກັນ. ຂອບຄຸນຫຼາຍໆເດີ ທີມງານວິຖີລາວ. ຂອບຄຸນທີ່ຕິດຕາມຮັບຊົມພູນີດຳແອັດເວັນເຈີກັບທີມງານວິຖີລາວນະຄັບ. ຢ່າລືມກົດໄລ ກົດແຊ ກົດຊັບສະໄຄຣບ໌ໃຫ້ພວກເຮົາແດ່ເດີ. ດຽວຈະມີຄລິບວິດີໂອຕໍ່ໄປແນ່ນອນນະຄັບ ຈາກທີມງານວິຖີລາວນະຄັບ. ຂອບຄຸນມາກໆຄັບ.